ຄັນຂ້ອຍບໍ່ແຊັດໄປ ເຮົາຄືຊິບໍ່ໄດ້ລົມກັນ. ມື້ນີ້ກໍຊິອອກມາເວົ້າໜ້ອຍໜຶ່ງເນາະ ກ່ຽວກັບເລື່ອງບໍ່ສຳຄັນ. ຄືແບບການທີ່ເຮົາບໍ່ສຳຄັນຫັ້ນນະ ບໍ່ຈຳເປັນທີ່ຈະຕ້ອງແບບເວົ້າອອກມາເປັນຄຳເວົ້າ ຫຼືວ່າອອກສຽງອອກມາເນາະ, ແຕ່ວ່າການກະທຳຂອງເຈົ້ານັ້ນກໍເຮັດໃຫ້ຂ້ອຍຮູ້ແລ້ວວ່າຂ້ອຍບໍ່ສຳຄັນ. ຢ່າງເຊັ່ນ ຄືແບບ ມັນກໍຫຼາຍສິ່ງຫຼາຍຢ່າງເນາະ ທີ່ແບບບົ່ງບອກວ່າເຮົາບໍ່ສຳຄັນ. ຄືແບບຕອນທຳອິດຫັ້ນນະ ຕອນຄົບກັນທຳອິດຫັ້ນນະ ແບບເຈົ້າຈະເປັນຄົນທີ່ແບບແຊັດຫາເຮົາກ່ອນຫັ້ນນະ ຫຼືວ່າແບບແຊັດມາ ໂທມາກ່ອນເນາະ ຫຼືວ່າແບບໂທຫາ ຫຼືວ່າມາຫາກ່ອນ ແບບເຮັດທຸກຢ່າງກ່ອນ ເລີ່ມຕົ້ນແບບເອງຫັ້ນນະ. ແຕ່ມາເຖິງປັດຈຸບັນນີ້ທີ່ແບບຄົບກັນໄດ້ແບບຄ່ອນຂ້າງທີ່ຈະແບບວ່າເຫິງມານານພໍເຕີບຫັ້ນນະ ແລ້ວບັດນີ້ເຈົ້າກໍເລີ່ມແບບ ເວົ້າປ່ຽນໄປກໍບໍ່ແມ່ນເນາະ ແຕ່ແບບວ່າຄວາມສຳຄັນຂອງເຮົາທີ່ແບບເຄີຍມີຫຼຸດລົງເນາະ ແລ້ວມັນຊິກາຍເປັນຝ່າຍເຮົາເອງນະ ທີ່ແບບແຊັດໄປ ແລ້ວກໍແບບຈະແຊັດໄປຕະຫຼອດໆເນາະ. ແບບມີເຫດການເທື່ອໜຶ່ງເນາະ ທີ່ແບບເຮົາແບບບໍ່ແຊັດຫາເຂົາຫັ້ນນະ ເຮົາຢາກລອງໃຈເຂົາລອງເບິ່ງວ່າ ຄັນເຮົາບໍ່ແຊັດໄປນີ້ ເຂົາຊິແຊັດມາບໍ່ ກໍປະມານແບບມັນນາຫັ້ນນະ ແບບວ່າໝົດມື້ຫັ້ນນະ ແບບບໍ່ແຊັດຫາເຂົາ ແລ້ວກໍໄດ້ຜົນລັບອອກມາເນາະ ກໍຄືວ່າເຂົາບໍ່ແຊັດຫາເຮົາເນາະ ກໍເລີຍຕັດສິນໃຈຖາມເຂົາໄປວ່າ ເປັນຫຍັງເຈົ້າຄືບໍ່ແຊັດຫາຂ້ອຍ? ຄັນຂ້ອຍບໍ່ແຊັດໄປ ເຮົາຄືຊິບໍ່ໄດ້ລົມກັນ ເຮົາຄືຊິບໍ່ໄດ້ແຊັດນຳກັນ. ແລະລາວກໍຕອບມາວ່າ ອ້າວ ເຈົ້າແຊັດມາແລ້ວເປັນຫຍັງ? ແລະເຮົາກໍສະຕັນເນາະ ໄປປະມານ 4 ວິເນາະ ເພາະວ່າອາມເນາະ ໃນໜ້າທີ່ທີ່ແບບຕົວເອງສຳຄັນ ແບບວ່າຄິດວ່າຕົວເອງສຳຄັນເນາະ ແລ້ວກໍສຳຄັນຕົວເອງ ແບບວ່າເຂົາຄືຊິຕອບວ່າ ຂ້ອຍຂໍໂທດນັ້ນນີ້ ແຕ່ຄວາມຈິງແລ້ວ ໂນ ເຂົາບໍ່ໄດ້ສົນໃຈເຈົ້າຊ້ຳເນາະ. ຄືແບບຄວາມຮູ້ສຶກຕອນນັ້ນກໍແບບເຮັດຫຍັງບໍ່ໄດ້ເນາະ ເພາະວ່າການທີ່ແບບເຮົາບໍ່ສຳຄັນ ຫຼືວ່າແບບເຮົາກໍບໍ່ສາມາດຫ້າມໃຫ້ເຂົາແບບມາໃຫ້ແບບ ໃຫ້ເຮົາແບບສຳຄັນຄືແຕ່ເກົ່າ ເພາະວ່າເລື່ອງແບບນີ້ຫ້າມໃຜບໍ່ໄດ້ ຄືກັບເຂົາບໍ່ມັກເຮົາ ແລະເຮົາໃຫ້ເຂົາມັກເຮົາກໍເປັນໄປບໍ່ໄດ້. ມັນເປັນຄວາມຈິງເດ້ທີ່ເຂົາເວົ້າວ່າ ຜູ້ຍິງເນາະຈະຮັກຜູ້ຊາຍແຕ່ 0 ຫາ 100 ແລະຜູ້ຊາຍຈະຮັກຜູ້ຍິງແຕ່ 100 ຫາ 0.